ພີ່ນ້ອງເອີຍ ເບິ່ງນະ ໂອ້ ໂຄດງາມເລີຍ. ຄືບັນຍາກາດຢູ່ໃນເຮືອເນາະ ພູຜາປ່າໄມ້ຂຽວສົດງົດງາມຂະໜາດເລີຍໃນລະດູໜ້າຝົນເນາະ. ສະບາຍດີ. ສະບາຍດີເຈົ້າ. ໂອ້ ນີ້ຄືນາຍບ້ານເມືອງງອຍເກົ່າເນາະ. ເຈົ້າ. ມື້ນີ້ບ່າວລາເອັກຈະໄປພັກຜ່ອນຢູ່ທີ່ເຮືອນພັກຂອງເພິ່ນ. ເຮືອນພັກໃຫ້ພັກໃຫ້ເຊົາ ແຈ້ງສະບາຍ. ມີຮ້ານອາຫານພ້ອມ. ມີຮ້ານອາຫານພ້ອມ. ໂອ້ ຮ້ານອາຫານຕິດແຄມນ້ຳ. ສຸດຍອດ ຕິດແຄມນ້ຳເລີຍເນາະ. ເຈົ້າ ໄດ້ຊົມວິວທຳມະຊາດເລີຍ. ເຈົ້າ ພາຍໃນ ແລະ ຕ່າງປະເທດ ຂຶ້ນມາພັກເຊົາກໍໄດ້. ບໍ່ແມ່ນ ແມ່ນເນາະ. ບໍ່ເປັນຫຍັງ. ດູແລຢ່າງເປັນມິດ ແຕ່ຄິດເງິນເນາະ. ແມ່ນ. ຊາວບ້ານກຳລັງພາຍເຮືອໄປຢາມເບັດຢາມມອງເນາະ ເພິ່ນຫາປານະພີ່ນ້ອງ. ຮອດແລ້ວ ຮອດແລ້ວ. ອູ້ຫູ ນີ້ ປາດ ງາມຂະໜາດເລີຍ. ປາດ ພີ່ນ້ອງ ນີ້ບ່າວລາເອັກມາຮອດແລ້ວເດີ ເມືອງງອຍເນາະ ບ້ານສົບຫຸ່ນເນາະ ຕອນນີ້ເນາະ. ຄືຝັ່ງພຸ້ນນະ ຝັ່ງແມ່ນ້ຳອູຝັ່ງພຸ້ນກໍຈະເປັນບ້ານໜອງຂຽວເນາະ ແລະ ເຮົາຂ້າມຂົວມານີ້ກໍຈະເປັນບ້ານສົບຫຸ່ນພີ່ນ້ອງ. ເບິ່ງວິວພູເຂົານະພີ່ນ້ອງ ອູ້ ສູງຄັກຂະໜາດເລີຍ. ບັນຍາກາດ ໝູ່ບ້ານແຫ່ງນີ້ຂຽວສົດງົດງາມເລີຍເນາະ. ນີ້ສຳລັບຜູ້ໃດທີ່ຢາກຈະເຫັນບັນຍາກາດແບບງາມໆຈັ່ງຊີ້ ໃຫ້ມາລະດູໜ້າຝົນນີ້ແຫຼະພີ່ນ້ອງເນາະ. ຄືຜາແຕ່ລະຈຸດນະ ຈະມີ ເຂົາຈະເຮັດແບບໃຫ້ມີຈຸດຊົມວິວນະ ເຂົາເຮັດໃຫ້ນັກທ່ອງທ່ຽວຂຶ້ນໄປຊົມວິວໝົດເນາະ. ແຕ່ລະຈຸດນີ້ມີຈຸດຊົມວິວໝົດ ປາຍພູນະພີ່ນ້ອງເອີຍ. ນີ້ ໂອ້ ຄັກຫຼາຍ ຄັກຫຼາຍທຸກຄົນ ມາເທື່ອດຽວຕິດໃຈເລີຍເນາະ. ນີ້ ຄັກຫຼາຍ. ໂອ້ໂຫ ສຸດຍອດບັນຍາກາດເມືອງນີ້ພີ່ນ້ອງເອີຍ. ໃຜມາເຫັນກໍຕ້ອງຕິດໃຈນັ້ນແຫຼະພີ່ນ້ອງ. ໂອ້ຍ ພີ່ນ້ອງ ໂອ້ ຄັກອີ່ຫຼີເນາະ ບັນຍາກາດນະພີ່ນ້ອງເອີຍ. ຂົວຂ້າມແມ່ນ້ຳອູ. ໂອ້ ຮ້ານຕິດແອບໍ່ຄ່ອຍມີເນາະ. ອ້າວ ທຸກຄົນ ນີ້ແຫຼະ ບ່າວລາເອັກພາທຸກຄົນມາຫາພັກຜ່ອນເນາະ ຢູ່ທີ່ຮ້ານກາແຟເນາະນີ້. ຮ້ານກາແຟຢູ່ບ້ານໜອງຂຽວ ເມືອງງອຍເນາະນີ້ ຢູ່ຕິດຖະໜົນຫົນທາງເລີຍພີ່ນ້ອງ ແລ້ວກະຕິດຕີນພູສູງນະ ຜາແດງນະພີ່ນ້ອງ. ຜູ້ ເຫັນບໍ່? ຈະພາທຸກຄົນມານັ່ງກິນກາແຟເຢັນໆຢູ່ນີ້ກ່ອນພີ່ນ້ອງ. ນີ້ ຫາພັກຜ່ອນຊິວໆຢູ່ນີ້ກ່ອນ. ນີ້ບັນຍາກາດນະທຸກຄົນ. ນີ້ ເຫັນບໍ່? ທຸກຄົນເອີຍ ນີ້ຄືບັນຍາກາດໜ້າຮ້ານກາເຟ ນີ້ ຢູ່ທີ່ບ້ານໜອງຂຽວພີ່ນ້ອງ. ໄດ້ຊົມວິວພູເຂົາພ້ອມ. ປາດ ບັນຍາກາດເມືອງນີ້ນະພີ່ນ້ອງ ສຸດຍອດເລີຍ. ເປັນໝູ່ບ້ານທີ່ໃຫຍ່ເຕີບເນາະ ກວ້າງເນາະພີ່ນ້ອງ. ເອົາມາພີ່ນ້ອງ ນັ່ງຊິວໆກ່ອນ. ນ້ຳທີ່ລາເອັກສັ່ງເນາະນີ້ ໂຄດເຢັນຄັກເລີຍ. ແລະນີ້ຄືບັນຍາກາດທາງໃນຮ້ານນະພີ່ນ້ອງ ແບບອາກາດເຢັນສົດຊື່ນຂະໜາດເລີຍ ເໝາະກັບການນັ່ງຊິວຫຼາຍ. ແນມທາງພຸ້ນກໍຊິເຫັນພູເຂົາເລີຍນະພີ່ນ້ອງ. ແວະມາເຕີມພະລັງເນາະ ກ່ອນທີ່ລາເອັກຈະນັ່ງເຮືອ ແລ້ວກະໄປຊົມວິວບັນຍາກາດເມືອງງອຍເກົ່ານະພີ່ນ້ອງ. ຢູ່ທາງເທິງພຸ້ນລະເນາະ ເຮົາຈະຂີ່ເຮືອໄປນະພີ່ນ້ອງເນາະ. ມາພີ່ນ້ອງ ໄດ້ເວລາເດີນທາງແລ້ວເນາະ. ຕອນນີ້ບ່າວລາເອັກຈະພາທຸກຄົນ ກຳລັງຈະລ່ອງເຮືອໄປເມືອງງອຍເກົ່າເນາະ ໄປຊົມວິວທິວທັດທີ່ສວຍງາມ ທີ່ເມືອງງອຍເກົ່າພີ່ນ້ອງເນາະ. ນີ້ ຕອນນີ້ກຳລັງຈະລົງໄປເຊລະເນາະ ລົງໄປທ່າເຮືອລະພີ່ນ້ອງເນາະ. ລຸຍ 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 ພີ່ນ້ອງ. ໂອ້ ບັນຍາກາດນີ້ສຸດຍອດເລີຍເມືອງນີ້. ນັກທ່ອງທ່ຽວຊ່ວງນີ້ນະ ເປັນຊ່ວງທີ່ເຂົາເຈົ້າມາໜ້ອຍເນາະ ແຕ່ວ່າກໍຍັງມີຫຼາຍເດ້ເນາະ. ເປັນຊ່ວງທີ່ມາໜ້ອຍ ແຕ່ວ່າລາເອັກເຫັນແບບຕ່າງປະເທດບໍ ຫຼືວ່າຝຣັ່ງນະ ເຕັມຮ້ານເລີຍພີ່ນ້ອງ. ຖ້າຊ່ວງທີ່ຫຼາຍທີ່ສຸດກໍຄືໜ້າໜາວພີ່ນ້ອງເອີຍ. ຖ້າໜ້າໜາວນີ້ ໂອ້ ເມືອງນີ້ນະ ແທບຈະເປັນຝຣັ່ງໝົດເລີຍນະພີ່ນ້ອງ. ນີ້ເຮືອນຊານບ້ານຊ່ອງຂອງເຂົາເຈົ້າເນາະ ທີ່ຢູ່ໝູ່ບ້ານນີ້ນະພີ່ນ້ອງເອີຍ. ຮູໆ ເຫັນບໍ່? ເດີ ນີ້ພີ່ນ້ອງ ບ່າວລາເອັກມາຮອດທີ່ທ່າເຮືອແລ້ວເນາະ. ຈຸດທີ່ເຮົາຈະຕ້ອງຊື້ປີ້ເນາະ ປີ້ທີ່ຈະລ່ອງເຮືອໄປເມືອງງອຍເກົ່ານີ້ພີ່ນ້ອງ. ນີ້ເນາະ ມາຮອດແລ້ວທ່າເຮືອ. ດຽວເຮົາເຂົ້າໄປຊື້ປີ້ນຳກັນເດີພີ່ນ້ອງເດີ. ເບິ່ງເອົາພີ່ນ້ອງ ນີ້ຄືບັນຍາກາດເນາະ ທີ່ທ່າເຮືອຕິດແມ່ນ້ຳອູພີ່ນ້ອງ. ນີ້ຈຸດທີ່ບ່າວລາເອັກຈະເຂົ້າໄປຊື້ປີ້ ແລ້ວກະລ່ອງເຮືອໄປນະພີ່ນ້ອງ. ໂອ້ ງາມໄປໝົດເລີຍທຸກຄົນເອີຍ. ໂອ້ ນີ້ເຮືອຄັນນີ້ກຳລັງອອກແລ້ວທຸກຄົນ. ຊາວບ້ານເມືອງງອຍເກົ່າເນາະ ເພິ່ນມາຕະຫຼາດ ແລ້ວກະກຳລັງຊິກັບບ້ານຕອນນີ້ເນາະ. ໂອ້ ອ້າວ ຕອນນີ້ບ່າວລາເອັກກຳລັງຈະຊື້ປີ້ເນາະ ລ່ອງເຮືອໄປເມືອງງອຍເກົ່າ. ອ້າວ ຂອບໃຈເດີ. ໃຫ້ທຸກຄົນ ນີ້ໄດ້ມາແລ້ວເນາະ 90,000 ກີບຕໍ່ຄົນນະພີ່ນ້ອງເນາະ. ໄປ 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 ເດີນທາງ ເດີນທາງ. Let's go Let's go ລຸຍ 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 ລຸຍ. ມາເຮັດບັດທີ່ນີ້ ໂຊເຟີເຮືອຈະເຊັກປີ້ກ່ອນ. ເຮືອຄັນນັ້ນແມ່ນເປັນເຮືອຈົວເນາະ ຫຼືວ່າຍາຄູນະພີ່ນ້ອງ. ໄປທຸກຄົນ ອອກເດີນທາງກັນແລ້ວ. ບັດນີ້ເບິ່ງເຮືອຈອດຕາມລິມນ້ຳ ຫຼືວ່າຕາມແຄມນ້ຳເຕັມເລີຍເນາະ. ນີ້ເຮົາກໍຈະນັ່ງເຮືອລອດຂົວຂ້າມແມ່ນ້ຳອູໄປເມືອງງອຍເກົ່າເນາະທຸກຄົນເນາະ. ໂອ້ຍ ບັນຍາກາດທຸກຄົນ ອອກເດີນທາງກັນແລ້ວ. ອູ້ ຄັກໆໆ ບັດນີ້ສຸດຍອດເລີຍ. ເຮົາກໍໄດ້ລອດຂົວຂ້າມແມ່ນ້ຳອູແລ້ວພີ່ນ້ອງ ແລະ ນີ້ກໍຈະເປັນທີ່ເຂົາເຈົ້າກິນກາແຟເນາະ ຫຼືວ່າເຮືອນພັກຕິດແມ່ນ້ຳ. ເບິ່ງເຮືອນພັກນະພີ່ນ້ອງ ອູ້ ຄັກຂະໜາດເລີຍ. ເຮືອນພັກທີ່ຢູ່ຕິດກັບແຄມແມ່ນ້ຳນະພີ່ນ້ອງ ແລະ ເຮືອນພັກຕົວນັ້ນກະລອຍຢູ່ແຄມນ້ຳເລີຍ. ມາແລ້ວມັນລືມບັດປະຈຳຕົວ. ໂອ້ຍ ນີ້ມັນຕົວແມ່ແບບວ່າກຸມບາ ໂຄດຄັກອີ່ຫຼີພີ່ນ້ອງ. ໄດ້ມາແລ້ວ. ຄືບັນຍາກາດຢູ່ໃນເຮືອເນາະ ສຸດຍອດເລີຍທຸກຄົນ. ເບິ່ງພີ່ນ້ອງ ວິວທຳມະຊາດພູເຂົານະພີ່ນ້ອງເອີຍ ພູເຂົາສູງຄັກອີ່ຫຼີ ພູຜາປ່າໄມ້ຂຽວສົດງົດງາມຂະໜາດເລີຍໃນລະດູໜ້າຝົນເນາະ. ນ້ຳນະມັນຂຸ່ນເນາະ ຊ່ວງນີ້ເປັນຊ່ວງລະດູຝົນຕົກນະພີ່ນ້ອງ. ແມ່ນ້ຳອູເປັນແມ່ນ້ຳທີ່ກວ້າງໃຫຍ່ຢູ່ເດ້ພີ່ນ້ອງ ກວ້າງໃຫຍ່ຫຼາຍເຕີບເນາະ. ໂອ້ ວິວພູເຂົາ. ເຫັນບໍ່ພີ່ນ້ອງ ເຮືອນພັກແຕ່ລະຈຸດນີ້ ຕິດແຄມນ້ຳ ແລ້ວກໍລອຍຢູ່ເທິງນ້ຳເລີຍເດ້ພີ່ນ້ອງ. ໂອ້ ໂຄດຄັກອີ່ຫຼີ. ແລະທາງເທິງນີ້ຈະເປັນຈຸດຊົມວິວເນາະ ປາຍພູທາງເທິງນະພີ່ນ້ອງ. ສຸດຍອດຂະໜາດເລີຍ. ປາດ ພີ່ນ້ອງເບິ່ງວິວພູເຂົາທາງເທິງນະ ສູງຄັກອີ່ຫຼີເນາະ. ໂອ້ໂຫ ສຸດຍອດເລີຍ. ວິວພູເຂົານະ ໝອກເຕັມເລີຍທຸກຄົນເອີຍ. ອໍ ໂຕ ນີ້ ອັນນີ້ຈະເປັນຝັ່ງຊ້າຍມືຂອງບ່າວລາເອັກເນາະ ແລະຝັ່ງນີ້ຈະເປັນຂວາມືຂອງບ່າວລາເອັກນະ. ເບິ່ງແຕ່ລະຈຸດແຕ່ລະໝ່ອງນະທຸກຄົນ. ໂອ້ໂຫຍ ນີ້ຈະເປັນເຮືອນພັກໝົດເລີຍເນາະນີ້ເນາະ ເຮືອນພັກ ຫຼືວ່າເຮືອນກິນກາເຟໝົດເລີຍ ເຕັມຕາມແຄມນ້ຳເລີຍນະທຸກຄົນ. ມື້ນີ້ບ່າວລາເອັກຈະໄດ້ນອນຢູ່ທີ່ເມືອງງອຍເກົ່ານະພີ່ນ້ອງ. ນີ້ ສະບາຍດີ. ສະບາຍດີ ນີ້ເຈົ້າ. ໂອ້ ນີ້ຄືນາຍບ້ານເມືອງງອຍເກົ່າເນາະ. ເຈົ້າ. ມື້ນີ້ບ່າວລາເອັກຈະໄປພັກຜ່ອນຢູ່ທີ່ເຮືອນພັກຂອງເພິ່ນ. ເພິ່ນມີເຮືອນພັກໃຫ້ເຊົ່າໃຫ້ພັກເດີພີ່ນ້ອງເດີ. ເຮືອນພັກໃຫ້ພັກໃຫ້ເຊົ່າ ແຈ້ງສະບາຍ. ມີຮ້ານອາຫານພ້ອມ. ມີຮ້ານອາຫານພ້ອມ. ໂອ້ ຮ້ານອາຫານຕິດແຄມນ້ຳ. ສຸດຍອດ ຕິດແຄມນ້ຳເລີຍເນາະ. ເຈົ້າ ໄດ້ຊົມວິວທຳມະຊາດເລີຍ. ເຈົ້າ. ໂອ້ ຊື່ ວິວທຳມະຊາດສວຍງາມ. ໂອ້ ນີ້ເນາະພີ່ນ້ອງ ນາຍບ້ານເພິ່ນກໍຍິນດີຕ້ອນຮັບແບບສຸດຍອດເລີຍພີ່ນ້ອງ ຕ້ອນຮັບເປັນຢ່າງດີຂະໜາດເລີຍເນາະ. ຕ້ອນຮັບເຕັມທີ່. ເຕັມທີ່ເລີຍ. ກໍເຊີນຊວນແຂກພາຍໃນ ແລະ ຕ່າງປະເທດ ຂຶ້ນມາພັກມາເຊົາກໍໄດ້ ບໍ່ແມ່ນ ແມ່ນເນາະ ບໍ່ເປັນຫຍັງ. ດູແລຢ່າງເປັນມິດ ແຕ່ຄິດເງິນເນາະ. ແມ່ນ ເນາະພີ່ນ້ອງ. ດຽວຖາມຊື່ໂຮງເຮືອນພັກຂອງອັນລຸງແດ່. ຊື່ເຮືອນພັກວ່າ ແມ່ນ ເຣນໂບ ເຣນໂບ ເຣນໂບເນາະ. ນີ້ ເຣນໂບ ເຣນໂບ. ມາເດີ ມາເດີ ສຳລັບຜູ້ໃດມາທ່ຽວເມືອງງອຍທີ່ຍັງບໍ່ຈັກເຮືອນພັກເນາະ ກະ ເຈົ້າ ນີ້ຖາມຫາລຸງເພິ່ນເລີຍນີ້ເນາະ. ນີ້ເພິ່ນຈະຈັດໃຫ້ເຕັມທີ່ເລີຍ. ຖາມຮອດເຮືອນພັກແລ້ວ ເພິ່ນຖ່າຍວິວແລ້ວ ໂຄສະນາໄປເນາະ. ແມ່ນໆໆ ໂດຍໆ ສະບາຍ. ໂອເຄ ຂອບໃຈ ຂອບໃຈ. ດຽວມື້ແລງໄປນອນນຳເພິ່ນເດີ ມື້ແລງພີ່ນ້ອງ. ສຸດຍອດ. ເບິ່ງວິວພູເຂົານະພີ່ນ້ອງ. ໂອ້ໂຫ ໂອ້ໂຫ ສຸດຍອດເລີຍ ສຸດຍອດເລີຍພີ່ນ້ອງເອີຍ ເມືອງນີ້. ອັນສີອັນເຫຼືອງ ສີຂຽວ ສີຟ້າເນາະ ຢູ່ຕິດແຄມນ້ຳນະ ເປັນເຮືອທີ່ເຂົາເຈົ້າພາຍເລາະຕາມແຄມນ້ຳນະ ນັກທ່ອງທ່ຽວແບບຝຣັ່ງນະພີ່ນ້ອງ ເຂົາເຈົ້າຈະມັກພາຍເຮືອເລາະຕາມແຄມນ້ຳ ໄປມາຊີ້ນະພີ່ນ້ອງ. ເຫັນບໍ່ຫະ ເຕັມເລີຍ. ປາດ ພີ່ນ້ອງເອີຍ ເບິ່ງນະ ອູ້ ມາເມືອງນີ້ແບບຕິດໃຈຂະໜາດເລີຍ. ບ່າວລາເອັກມາຄັ້ງແລກເນາະ ແຕ່ວ່າຕິດໃຈຄັກເນາະ ເມືອງໜອງຂຽວນີ້. ປາດ ໂພດ ໂພດ ພີ່ນ້ອງເອີຍ ນີ້ ສຳລັບຜູ້ໃດທີ່ມາບ້ານໜອງຂຽວແລ້ວເນາະ ມາບ້ານໜອງຂຽວ ຫຼືວ່າເມືອງງອຍເກົ່າເນາະ ຕ້ອງມາໃຫ້ໄດ້ທຸກຈຸດທຸກໝ່ອງເດີພີ່ນ້ອງ. ແຕ່ລະຈຸດນີ້ຄືແບບ ຄືສຸດຍອດໝົດເລີຍນະພີ່ນ້ອງເນາະ. ເຫັນຈຸດໃດນີ້ກໍງາມໄປໝົດເລີຍເນາະ. ເບິ່ງແຕ່ລະຈຸດນະ ຄັກຂະໜາດເລີຍ ງາມໝົດທຸກຈຸດເລີຍເນາະ. ຖ້າຜູ້ໃດທີ່ມາໄດ້ເມືອງງອຍນະ ບໍ່ໃຫ້ພາດ ຢ່າໃຫ້ພາດທຸກຈຸດເດີພີ່ນ້ອງເນາະ. ຕອນນີ້ລາເອັກນັ່ງເຮືອໂດຍສານເນາະ ທີ່ຈະໄປເມືອງງອຍເກົ່າເນາະ ແລະ ມື້ນີ້ໄປພັກກັບນາຍບ້ານເມືອງງອຍເພິ່ນເນາະ. ນີ້ພີ່ນ້ອງ ໄປພັກຢູ່ທີ່ເຮືອນພັກເຣນໂບເນາະ ເຮືອນພັກລາວ. ບ່າວລາເອັກນັ່ງເຮືອປະມານ 1 ຊົ່ວໂມງເນາະ ຈັ່ງຊິຮອດເມືອງງອຍເກົ່າເນາະພີ່ນ້ອງ. ປາດ ສຸດຍອດບັນຍາກາດ. ປາດ ໂທ້ ພີ່ນ້ອງເອີຍ ອັນນີ້ເປັນເຮືອຊາວບ້ານເພິ່ນຫາປາເນາະ ພີ່ນ້ອງ. ໂອ້ ນ້ຳອູເປັນນ້ຳທີ່ໃຫຍ່ ແລ້ວກະກະແສນ້ຳໂຄດແຮງເລີຍ. ເບິ່ງ ໂອ້ ນີ້ບ້ານເຂົາເຈົ້ານະ ໂອ້ ຢູ່ຕິດນ້ຳເລີຍເດ້. ຊາວບ້ານກຳລັງພາຍເຮືອໄປຢາມເບັດຢາມມອງ ເພິ່ນຫາປານະພີ່ນ້ອງ. ໂອ້ ກວ່າທີ່ບ່າວລາເອັກຈະມາຮອດເມືອງງອຍເກົ່ານະທຸກຄົນ ກໍຜ່ານອີກຫຼາຍໆບ້ານເນາະ ທີ່ຢູ່ລຽບຕາມແມ່ນ້ຳອູນະທຸກຄົນ. ຝັ່ງນີ້ກໍຈະມີໝູ່ບ້ານ ຝັ່ງນີ້ກໍຈະມີໝູ່ບ້ານເນາະ ເພື່ອຈະມາຮອດ ຖືວ່າໄກພໍສົມຄວນເດ້ ຈາກທີ່ເຮົານັ່ງເຮືອໄປຮອດເມືອງງອຍເກົ່າເດ້ເນາະ. ເອົາ ເບິ່ງເອົາພີ່ນ້ອງ ງາມໝົດທຸກຈຸດທຸກບ່ອນເລີຍເນາະ ເມືອງນີ້ນະ. ໂອ້ ແລະ ສຳລັບນັກທ່ອງທ່ຽວຄົນໃດທີ່ບໍ່ຢາກນັ່ງເຮືອໄປເນາະ ກະຊິມີເສັ້ນທາງບົກໄປຢູ່ເນາະ ຂີ່ລົດຈັກໄປກໍໄດ້ ຫຼືວ່າລົດໃຫຍ່ກໍໜ້າຈະໄດ້ນະພີ່ນ້ອງ. ເບິ່ງຫົນທາງມັນໜ້າຈະໃຫຍ່ ໜ້າຈະກວ້າງຫຼາຍເຕີບຢູ່ເນາະ. ສຳລັບຄົນທີ່ຢ້ານນ້ຳເນາະ ບໍ່ຢາກນັ່ງເຮືອນະ ເຮົາຂີ່ລົດຈັກໄປທາງບົກກໍໄດ້ເນາະ. ຕອນນີ້ກໍໃກ້ຈະຮອດແລ້ວ. ເບິ່ງເອົາພູເຂົານະພີ່ນ້ອງ ປາດໂທ້ ເຫັນບໍ່? ປາດ ພີ່ນ້ອງເອີຍ ມາເບິ່ງຈຸດນີ້ນະ ໂຄດງາມເລີຍ. ເບິ່ງຊາວບ້ານຫາປານະ ເຫັນບໍ່? ໂອ້ໂຫ ໂອ້ ພີ່ນ້ອງ ເບິ່ງພູຜາປ່າໄມ້ເນາະ ແລະ ທຸກຄົນມາເບິ່ງຕົ້ນໄມ້ທີ່ມັນຢູ່ເທິງພູຫັ້ນນະ ເທິງພູສູງຫັ້ນນະພີ່ນ້ອງ ມີແຕ່ຕົ້ນໄມ້ໃຫຍ່ໆເລີຍເນາະ. ໂອ້ ຄັກອີ່ຫຼີ ນີ້ແຫຼະທຳມະຊາດພີ່ນ້ອງເນາະ. ທັງໆທີ່ໃນພູນະມີແຕ່ກ້ອນຫີນເນາະ ບໍ່ມີດິນເລີຍ ແຕ່ວ່າຕົ້ນໄມ້ນະມັນເກີດຂຶ້ນໄດ້ຈັ່ງໃດ ເອົ້າ ທຸກຄົນເນາະ. ຕ່າງປະເທດມາທ່ຽວຫຼາຍເນາະລູກເນາະ ຫຼາຍຂະໜາດເລີຍທຸກຄົນເນາະ. ເມືອງງອຍ ເມືອງງອຍເກົ່ານະ. ໂອ້ ຖ້ານັກທ່ອງທ່ຽວຄົນໃດທີ່ມາຫຼວງພະບາງເນາະ ເຂົາກໍຕ້ອງໄດ້ມາຮອດຈຸດນີ້ເນາະ ສ່ວນຫຼາຍນະ ເຂົາຕ້ອງໄດ້ມາເນາະ ເມືອງງອຍ. ແມ່ນ ຖ້າມາຫຼວງພະບາງແລ້ວບໍ່ມາເມືອງງອຍນີ້ກໍ ບໍ່ມາເມືອງງອຍໜອງຂຽວນີ້ກໍຈົບແລ້ວເນາະລຸງເນາະ ເນາະ. ຮອດແລ້ວບໍ່ນີ້ລຸງ? ຮອດແລ້ວ ຮອດແລ້ວ. ຮອດແລ້ວເດີພີ່ນ້ອງ ເມືອງງອຍເກົ່າເນາະ. ໂອ້ ນີ້ໆໆ ມາຮອດແລ້ວ ມາຮອດແລ້ວ. ນີ້ເຂົາເຈົ້າຢູ່ຕິດແຄມນ້ຳນີ້ເລີຍ. ປາດ ພີ່ນ້ອງ ເບິ່ງ ຕິດແຄມນ້ຳນະ ມີເຮືອນພັກຫຼາຍໝ່ອງເລີຍໄດ໋ພີ່ນ້ອງເອີຍ. ເປັນເມືອງທີ່ຢູ່ກັບທຳມະຊາດແທ້ໆເລີຍເນາະ ນີ້ພີ່ນ້ອງ. ສຸດຍອດເລີຍເມືອງນີ້ ຢູ່ອາໄສກັບ ຄືບັນຍາກາດເມືອງນີ້ນະພີ່ນ້ອງ ຢູ່ອາໄສກັບວິວພູເຂົາສູງ ແລ້ວກະຫາຢູ່ຫາກິນຕາມແມ່ນ້ຳອູເນາະ ເພິ່ນຫາປູຫາປາແຖວນີ້ລະພີ່ນ້ອງເນາະ. ນີ້ໆໆໆ ນີ້ເນາະ ເຮືອນພັກຂອງລາວຈະຢູ່ໝ່ອງນີ້ເນາະ ເຮືອນພັກຂອງລຸງຫັ້ນນະ ເພິ່ນຈະພາໄປພັກເຮືອນພັກເພິ່ນມື້ນີ້. ໂອ້ ຄືແຕ່ລະປາຍພູນະມີຈຸດຊົມວິວໝົດເນາະ. ແມ່ນໆ ໂອ້ ພີ່ນ້ອງ ແຕ່ລະປາຍພູນະ ໂອ້ ຢູ່ຝຣັ່ງນັ່ງຫັ້ນບໍ່? ໂອ້ ເພິ່ນວ່າລູກຄ້າເພິ່ນນະມີແຕ່ລູກຄ້າຕ່າງປະເທດເດ້ພີ່ນ້ອງເນາະ. ລູກຄ້າຄົນລາວນີ້ບໍ່ຄ່ອຍຫຼາຍເນາະ ແຕ່ສ່ວນຫຼາຍ ຫຼາຍທີ່ສຸດກໍຄືລູກຄ້າຕ່າງປະເທດ ຝຣັ່ງ ອາເມລິກາເນາະ. ໂອ້ ຮອດແລ້ວ ຮອດແລ້ວ ອູ້ຫູ ນີ້ ປາດ ງາມຂະໜາດເລີຍ. ໂອ້ໂຫ ບັນຍາກາດຄັບ ເປັນເມືອງ ທີ່ງຽບ ແລ້ວກະຢູ່ກາງ ນີ້ພໍດີແຂກເພິ່ນເອົາມາ ມັກທຳມະຊາດ ມັກ ສອງຄົນ ໄກຜູ້ໜຶ່ງ ພັກຜ່ອນນຳກັນໄດ້. ມາຮອດແລ້ວພີ່ນ້ອງເນາະ ບັນຍາກາດຄືແບບຊິວໆນະ ສຳລັບຜູ້ໃດທີ່ມັກມາທ່ຽວແບບ ບັນຍາກາດຊິວໆ ມັກມາທ່ຽວແບບບັນຍາກາດຊິວໆນະ ແນະນຳໃຫ້ມາໂລດເນາະ. ນີ້ຄືເປັນເມືອງທີ່ທ່ຽວແບບຊິວໆທີ່ສຸດໃນປະເທດລາວເລີຍເນາະ. ນີ້ເມືອງງອຍເກົ່ານະພີ່ນ້ອງ. ລູກຄ້າເພິ່ນມີແຕ່ຄົນຕ່າງປະເທດ ກຳລັງຈະຂຶ້ນເຮືອລະ. ນີ້ມາຮອດແລ້ວ ນີ້ເປັນທ່າເຮືອເນາະ ທີ່ເພິ່ນຈະຂຶ້ນເຮືອລົງເຮືອນະ ຂຶ້ນໄປເມືອງງອຍເກົ່າທຸກຄົນ. ນີ້ຈຸດນີ້ເປັນເສັ້ນທາງຂຶ້ນໄປເນາະ. ໂຕ ອ້າວ ສະບາຍດີ. ມາຮອດແລ້ວ. ໂອ້ ບັນຍາກາດນະທຸກຄົນ ປາດ ເໝາະກັບການນັ່ງຊິວຂະໜາດເລີຍເມືອງນີ້ເນາະ. ຖືວ່າເປັນເມືອງ ຖືວ່າເປັນແຫຼ່ງທ່ອງທ່ຽວທີ່ເໝາະກັບການນັ່ງຊິວທີ່ສຸດເນາະ ໃນປະເທດລາວລະພີ່ນ້ອງ. ບໍ່ມີຈຸດໃດທີ່ທຽບຈຸດນີ້ໄດ້ລະເນາະ. ນີ້ ຖ້າຜູ້ໃດມັກມາທ່ຽວແບບຊິວໆນະ ໄດ້ບັນຍາກາດຄັກ. ຄືບັນຍາກາດແຄມນ້ຳອູນະ ມີເຮືອນພັກຫຼາຍເລີຍເນາະ ທີ່ຈະໃຫ້ເຮົາເລືອກເນາະ. ນີ້ເຕັມເລີຍ ມີແຕ່ເຮືອນພັກໝົດເລີຍເດ້ພີ່ນ້ອງເນາະ. ແຕ່ລະຈຸດນີ້ເຂົາຈະມີປ້າຍຂຽນບອກຢູ່ເນາະ ແລະ ເຂົາຈະມີຮູບເນາະ ທີ່ແນະນຳໃຫ້ນັກທ່ອງທ່ຽວເພິ່ນຈະໄປເນາະ. ນີ້ຈຸດຊົມວິວແຕ່ລະຈຸດແຕ່ລະຜາເນາະ ເພິ່ນຈະມີຮູບເພິ່ນຕິດໄວ້ນີ້. ນີ້ຈຸດຊົມວິວຜານ້ອຍ ຄັກໆເລີຍ. ຕອນນີ້ບ່າວລະເອັກກຳລັງຈະຍ່າງໄປທີ່ເຮືອນພັກທີ່ເຮົາຈະພັກໃນຄືນນີ້ເນາະ. ນີ້ ດຽວຈະໃຫ້ເບິ່ງເຮືອນພັກໂຕນີ້ເລີຍທີ່ລະເອັກຈະພັກນະ. ເປັນເຮືອນພັກເຣນໂບເນາະ ຫຼືວ່າເຣນໂບນະພີ່ນ້ອງ. ນີ້ ມີເຮືອນພັກ ແລ້ວກະມີຫ້ອງພັກ ແລ້ວກະມີຮ້ານອາຫານນຳພີ່ນ້ອງ. ນີ້ ເມນູເພິ່ນມີໃຫ້ເຮົາເລືອກເລີຍເນາະ ຢູ່ທີ່ເຮືອນພັກແຫ່ງນີ້ນະທຸກຄົນ. ໂອ້ ມີກາເຟຢ່າງຄົບຊຸດເລີຍເນາະ. ອັນນີ້ ມາຮອດແລ້ວເນາະລຸງເນາະ ມາຮອດແລ້ວ. ນີ້ໆໆໆ ນີ້ເນາະ ເຮືອນພັກຂອງເພິ່ນ ເຮືອນພັກຂອງລຸງເພິ່ນຢູ່ນີ້ແຫຼະ. ບັນຍາກາດນະທຸກຄົນ ສຸດຍອດເລີຍ. ນີ້ ຈຸດນີ້ເພິ່ນກຳລັງຈະເຮັດໃໝ່ ຫຼືວ່າຕໍ່ໃໝ່ເນາະ ຈຸດນີ້. ປາດໂທ້ ເບິ່ງບັນຍາກາດນະ ແຕ່ລະຈຸດແຕ່ລະໝ່ອງນະທຸກຄົນ ງາມໝົດເລີຍ. ໂອ້ ສຸດຍອດ. ໄປທຸກຄົນ ດຽວບ່າວລະເອັກຈະພາທຸກຄົນຂຶ້ນໄປເຮືອນພັກກ່ອນເນາະ ຂຶ້ນໄປເກັບເຄື່ອງຂອງ ແລ້ວກະລົງມານັ່ງຊິວ ນັ່ງຊົມບັນຍາກາດແຄມນ້ຳອູນະພີ່ນ້ອງ. ເຮືອນພັກທີ່ເຮົາຈະພັກໃນມື້ຄືນນີ້. ໂອ້ໂຫ ເດີ ໂອ້ໂຫຍ ນີ້ ສຸດຍອດ ບັນຍາກາດເຮືອນພັກໃນມື້ນີ້. ນີ້ແຫຼະ ລະເອັກຈະໄດ້ພັກເຮືອນພັກນີ້ແຫຼະນະ ຄືນນີ້ເນາະທຸກຄົນ. ນີ້ ດຽວບັນຍາກາດຍາມແລງເດີ ບ່າວລະເອັກຈະພາທຸກຄົນເລາະບັນຍາກາດໝູ່ບ້ານ ແລ້ວກະຫາຊົມວິວຕາມແຄມນ້ຳນີ້ເນາະ ພີ່ນ້ອງເນາະ.